ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນຈັນ ວັນທີ 27 ກໍລະກົດ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນພາກນີ້ ເຮົາກໍມີຫຼາຍຂ່າວສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດຈະໄປທີ່ທ່ານນາຍົກລັດຖະມົນຕີຊີ້ນຳແຂວງຈຳປາສັກ ເລັ່ງແກ້ໄຂບັນຫາຢາເສບຕິດ, ກຸ່ມແກ້ງສະແກມເມີຢ່າງເປັນຈິງຈັງ, ຄວບຄຸມການເກັບລາຍຮັບງົບປະມານໃຫ້ເຂັ້ມງວດ ແລະ ຫັນເປັນລັດດິຈິຕອນຢ່າງເປັນຮູບປະທຳ. ໃນຕອນບ່າຍວັນທີ 24 ກໍລະກົດ 2026 ທີ່ເມືອງໂຂງ ແຂວງຈຳປາສັກ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມຄົບຄະນະບໍລິຫານງານພັກແຂວງຈຳປາສັກ ຄັ້ງທີ 5 ສະໄໝທີ 9. ໃນກອງປະຊຸມ, ທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ໄດ້ລາຍງານໃຫ້ທ່ານນາຍົກລັດຖະມົນຕີຊາບກ່ຽວກັບການນຳພາ ແລະ ຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງສະໄໝທີ 9 ໃນໄລຍະ 6 ເດືອນຕົ້ນປີ, ທິດທາງແຜນການໄລຍະ 6 ເດືອນທ້າຍປີ 2026 ແລະ ເນື້ອໃນຂອງການດຳເນີນກອງປະຊຸມຄັ້ງນີ້, ໂດຍສະເພາະການນຳພາຊີ້ນຳຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ ແລະ ອື່ນໆ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ຄະນະພັກແຂວງສືບຕໍ່ຍົກສູງບົດບາດການນຳພາຂອງພັກ, ຮັກສາຄວາມສາມັກຄີເປັນເອກະພາບພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ສຸມໃສ່ປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ບັນຫາກຸ່ມແກ້ງສະແກມເມີຢ່າງຈິງຈັງ, ເດັດຂາດ ແລະ ຕໍ່ເນື່ອງ, ຄຸ້ມຄອງເກັບລາຍຮັບງົບປະມານໃຫ້ເຂັ້ມງວດ ແລະ ເດັດຂາດ, ເລັ່ງລັດການຫັນເປັນທັນສະໄໝໃນລະບົບ Tax List, Easy Tax ແລະ ລະບົບການຊຳລະຜ່ານທະນາຄານໃຫ້ກວມເອົາບັນດາຫົວໜ່ວຍທຸລະກິດຢ່າງທົ່ວເຖິງ ເພື່ອອັດຊ່ອງໂຫວ່ການຮົ່ວໄຫຼຂອງງົບປະມານ. ຊຸກຍູ້ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າໃຫ້ເປັນຂະບວນການແຂງແຮງ, ຮັບປະກັນການສະໜອງສະບຽງອາຫານຮັບໃຊ້ພາຍໃນແຂວງໃຫ້ພຽງພໍ ແລະ ສ້າງເງື່ອນໄຂໃຫ້ແກ່ການສົ່ງອອກຜ່ານດ່ານສາກົນທີ່ມີຢູ່ໃຫ້ຫຼາຍຂຶ້ນ, ເພີ່ມທະວີການກວດຄຸ້ມຄອງລາຄາສິນຄ້າ ແລະ ດຳເນີນມາດຕະການທາງກົດໝາຍຕໍ່ຜູ້ກັກຕຸນສິນຄ້າ ແລະ ກຸ່ມຄົນທີ່ເຄື່ອນໄຫວບໍລິການແລກປ່ຽນເງິນຕາຕ່າງປະເທດໂດຍບໍ່ຖືກຕ້ອງ. ພ້ອມກັນນັ້ນ, ຍັງໄດ້ຊີ້ນຳໃຫ້ຮີບຮ້ອນຄົ້ນຄວ້າ ແລະ ວາງມາດຕະການແກ້ໄຂບັນຫາການປະລະການຮຽນຂອງນັກຮຽນ, ປັບປຸງສະຫວັດດີການ ແລະ ນະໂຍບາຍຕ່າງໆຕໍ່ຄູສອນ, ໂດຍສະເພາະຄູອາສາສະໝັກຢູ່ເຂດຫ່າງໄກສອກຫຼີກ ໃຫ້ມີກຳລັງໃຈປະຕິບັດໜ້າທີ່. ສຸມໃສ່ຍົກລະດັບການບໍລິການສາທາລະນະສຸກໃຫ້ແກ່ປະຊາຊົນຢູ່ຮາກຖານ, ກຽມພ້ອມຮອບດ້ານເພື່ອຮັບມືກັບໄພພິບັດທຳມະຊາດທີ່ອາດເກີດຂຶ້ນຢ່າງທັນການ. ສືບຕໍ່ເລັ່ງລັດການປັບປຸງກົນໄກການບໍລິຫານລັດໃຫ້ກະທັດຮັດ, ໂປ່ງໃສ ແລະ ວ່ອງໄວ, ໂດຍການຫັນເປັນລັດດິຈິຕອນຢ່າງເປັນຮູບປະທຳ, ເພີ່ມທະວີການບໍລິການຜ່ານປະຕູດຽວ ເພື່ອອຳນວຍຄວາມສະດວກໃຫ້ແກ່ການລົງທຶນ ແລະ ການບໍລິການປະຊາຊົນຢ່າງວ່ອງໄວ ແລະ ໂປ່ງໃສ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຊີ້ນຳຕາແສງກະດັນສຸມໃສ່ສ້າງຄວາມເຂັ້ມແຂງດ້ານການເມືອງ, ຮັກສາຄວາມສະຫງົບ ແລະ ຊຸກຍູ້ແຮງການພັດທະນາເສດຖະກິດສັງຄົມ, ພ້ອມທັງເນັ້ນໃຫ້ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນ. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຄະນະພັກ, ອົງການປົກຄອງເມືອງໂຂງ, ຄະນະກຳມະການປົກຄອງຕາແສງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພໍ່ແມ່ປະຊາຊົນຢູ່ຕາແສງກະດັນເມືອງໂຂງ ແຂວງຈຳປາສັກ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ຮັບຟັງການລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເຄື່ອນໄຫວວຽກງານບໍລິການຕາແສງກະດັນ, ໂດຍສະເພາະການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ການຜະລິດກະສິກຳ, ການເກັບລາຍຮັບ, ການຂະຫຍາຍພື້ນຖານໂຄງລ່າງ, ໄຟຟ້າ, ການສຶກສາ, ສາທາລະນະສຸກ ແລະ ການທ່ອງທ່ຽວ. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍຍັງໄດ້ທິດຊີ້ນຳບາງວຽກຈຸດສຸມ ເພື່ອສືບຕໍ່ພັດທະນາຕາແສງກະດັນໃຫ້ມີຄວາມເຂັ້ມແຂງ, ໃນນັ້ນ, ດ້ານການເມືອງ ແລະ ຄວາມສະຫງົບ ໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ສ້າງຄວາມສາມັກຄີທົ່ວປວງຊົນ, ເພີ່ມສະຕິລະວັງຕົວຕໍ່ກົນອຸບາຍທຳລາຍຄວາມສະຫງົບ, ຮັກສາຄວາມສະຫງົບຕາມບໍລິເວນຊາຍແດນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ສະກັດກັ້ນປາກົດການຫຍໍ້ທໍ້, ການລັກລອບຕັດໄມ້ທຳລາຍປ່າ ແລະ ການຂຸດຄົ້ນແຮ່ທາດທີ່ຜິດກົດໝາຍ. ດ້ານເສດຖະກິດ ແລະ ການພັດທະນາ ໃຫ້ສົ່ງເສີມການຜະລິດກະສິກຳ, ລ້ຽງສັດເພື່ອເປັນສິນຄ້າ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄອບຄົວກຸ່ມຕົວແບບ, ສືບຕໍ່ແກ້ໄຂຄວາມທຸກຍາກ, ປັບປຸງກອງທຶນພັດທະນາບ້ານ, ຈັດສັນທີ່ຢູ່ອາໄສ ແລະ ເຂດຜະລິດ, ຍົກລະດັບການບໍລິການການທ່ອງທ່ຽວໂດຍຕິດພັນກັບຜະລິດຕະພັນໂອດອບ. ດ້ານວັດທະນະທຳ, ສັງຄົມ ແລະ ການບໍລິຫານ, ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ແກ້ໄຂບັນຫາເດັກປະລະການຮຽນ, ຈັດສັນຄູໃຫ້ພຽງພໍ, ຍົກລະດັບການບໍລິການຢູ່ສຸກສາລາ, ໂຮງໝໍ, ປະຕິບັດ 11 ຕົວຊີ້ວັດ ແລະ ການສັກຢາວັກຊີນໃຫ້ໄດ້ຕາມແຜນ, ໃຫ້ຕິດຕາມການຜັນແປຂອງນ້ຳຂອງ ເພື່ອກະກຽມຄວາມພ້ອມຊ່ວຍເຫຼືອປະຊາຊົນຫາກເກີດໄພພິບັດ, ປັບປຸງລະບົບກົນໄກບໍລິຫານຜ່ານລະບົບປະຕູດຽວ ແລະ ຍົກລະດັບຄວາມຮູ້ຄວາມສາມາດໃຫ້ບຸກຄະລາກອນຂັ້ນຕາແສງ ແລະ ບ້ານ ເພື່ອໃຫ້ການບໍລິການປະຊາຊົນມີປະສິດທິຜົນຍິ່ງຂຶ້ນ. ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມພິທີລົງນາມເອກະສານເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ TAC ແລະ ກອງປະຊຸມລະດັບສູງຂອງບັນດາພາຄີສົນທິສັນຍາດັ່ງກ່າວ. ໃນວັນທີ 24 ກໍລະກົດ 2026 ທີ່ມະນີລາ, ຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີລົງນາມເອກະສານ ເພື່ອເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ ໂດຍປະເທດໂປໂລຍ, ລິດຕົວນີ, ຣູມານີ ແລະ ຊູແອດ. ການເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຢ່າງເປັນທາງການ ໂດຍສີ່ປະເທດ ເຮັດໃຫ້ຈຳນວນພາຄີຂອງສົນທິສັນຍາເພີ່ມເປັນທັງໝົດ 62 ພາຄີໃນປັດຈຸບັນ. ໃນວັນດຽວກັນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລະດັບສູງຂອງພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ ເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງສົນທິສັນຍາດັ່ງກ່າວ. ກອງປະຊຸມແບ່ງອອກເປັນສາມພາກຍ່ອຍຄື ການປ້ອງກັນຂໍ້ຂັດແຍ່ງ ແລະ ການທູດປ້ອງກັນເຫດ, ການເພີ່ມທະວີການຮ່ວມມືດ້ານຄວາມໝັ້ນຄົງທາງທະເລ ແລະ ການເພີ່ມທະວີການຮ່ວມມືເພື່ອຮັບມືກັບໄພຂົ່ມຂູ່ ແລະ ຂໍ້ສິ່ງທ້າທາຍຕ່າງໆທີ່ອາດເກີດຂຶ້ນ ເປັນຕົ້ນ ອາຊະຍາກຳຂ້າມຊາດ, ການສໍ້ໂກງຫຼອກລວງທາງອອນລາຍ, ການຄ້າຂາຍຢາເສບຕິດ, ການຄ້າມະນຸດ, ໄພພິບັດທາງທຳມະຊາດ ແລະ ອື່ນໆ. ເຊິ່ງຄະນະຜູ້ແທນລາວໄດ້ເຂົ້າຮ່ວມກ່າວຄຳເຫັນໃນກອງປະຊຸມລະດັບສູງດັ່ງກ່າວໃນພາກທີ 3 ການຈັດກອງປະຊຸມລະດັບສູງຂອງພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຄັ້ງນີ້ ຍັງເພື່ອເປັນການຢ້ຳຄືນຄວາມໝາຍຄວາມສຳຄັນຂອງສົນທິສັນຍາດັ່ງກ່າວ ທີ່ໄດ້ເປັນເອກະສານພື້ນຖານສຳຄັນ ປະກອບສ່ວນເຂົ້າໃນການສົ່ງເສີມການຮ່ວມມືໃນພາກພື້ນ ແລະ ໃນໂລກ, ສົ່ງເສີມສັນຕິພາບ ແລະ ແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ. ພ້ອມນີ້, ໃນພາກສົນທະນາຍ່ອຍຕ່າງໆ, ບັນດາປະເທດພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ ໄດ້ຢ້ຳຄືນການຍຶດໝັ້ນຫຼັກການພື້ນຖານຂອງສົນທິສັນຍາ ກໍຄືການເຄົາລົບອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ການບໍ່ແຊກແຊງກິດຈະການພາຍໃນຂອງກັນແລະກັນ, ແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ, ບໍ່ໃຊ້ການຂົ່ມຂູ່ ຫຼື ໃຊ້ກຳລັງ ແລະ ການຮ່ວມມືເພື່ອການພັດທະນາຂອງພາກພື້ນ. ທ່ານຜູ້ຊົມ, ບັນດາພາກສ່ວນທີ່ກ່ຽວຂ້ອງໃນຂະແໜງການທ່ອງທ່ຽວທັງພາກລັດ ແລະ ພາກເອກະຊົນ ຮ່ວມສຳມະນາເພື່ອຊຸກຍູ້ ແລະ ສົ່ງເສີມຕະຫຼາດການທ່ອງທ່ຽວ. ກອງປະຊຸມສຳມະນາຊຸກຍູ້ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວ ໄດ້ຈັດຂຶ້ນໃນວັນທີ 27 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາພາກສ່ວນທີ່ກ່ຽວຂ້ອງຂອງຂະແໜງການທ່ອງທ່ຽວທັງພາກລັດ ແລະ ພາກເອກະຊົນເຂົ້າຮ່ວມ. ທ່ານນາງ ດາລານີ ພົມມະວົງສາ ໄດ້ກ່າວວ່າ ກອງປະຊຸມສຳມະນາຊຸກຍູ້ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວໃນຄັ້ງນີ້ ບໍ່ພຽງແຕ່ເອກະພາບຕໍ່ແຜນການສົ່ງເສີມຕະຫຼາດການທ່ອງທ່ຽວເທົ່ານັ້ນ, ແຕ່ຈະຕ້ອງເປັນຈຸດເລີ່ມຕົ້ນບຸກທະລຸແຕ່ຫົວທີໃນການລົງມືຈັດຕັ້ງປະຕິບັດຕົວຈິງ. ການມີສ່ວນຮ່ວມລະຫວ່າງພາກລັດ, ພາກທຸລະກິດ ຖືເປັນກະແຈສຳຄັນໃນການເຮັດວຽກການສົ່ງເສີມຕະຫຼາດການທ່ອງທ່ຽວ. ຖ້າຫາກພວກເຮົາຮ່ວມກັນວາງແຜນຢ່າງດີ, ເລືອກຕະຫຼາດ, ຕັ້ງເປົ້າໝາຍ, ກຳນົດວິທີການ, ແບ່ງຄວາມຮັບຜິດຊອບທີ່ຊັດເຈນ, ອັນໃດເປັນພາລະຂອງພາກລັດ, ອັນໃດເປັນພາລະຂອງພາກທຸລະກິດ. ເຊື່ອວ່າລັດຖະບານ ແລະ ຄູ່ຮ່ວມພັດທະນາຈະເຫັນໄດ້ຄວາມສຳຄັນ ແລະ ພ້ອມທີ່ຈະສະໜັບສະໜູນທາງດ້ານວິຊາການ ແລະ ງົບປະມານ. ໃນກອງປະຊຸມຄັ້ງນີ້ ໄດ້ນຳສະເໜີນະໂຍບາຍການສົ່ງເສີມຕະຫຼາດການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງແຜນການໂຄສະນາສົ່ງເສີມການທ່ອງທ່ຽວໃນຕໍ່ໜ້າ ແລະ ລະດົມແນວທາງຄວາມຄິດໃນການຈັດຕັ້ງປະຕິບັດໃຫ້ສອດຄ່ອງກັບຄວາມຕ້ອງການ ແລະ ສອດຄ່ອງກັບລະບຽບກົດໝາຍຂອງພວກເຮົາ. ວຽກງານການສົ່ງເສີມການຕະຫຼາດການທ່ອງທ່ຽວ ຖືເປັນວຽກງານສຳຄັນຂອງຂະແໜງການທ່ອງທ່ຽວ, ມີບົດບາດເປັນສື່ກາງໃນການນຳສະເໜີການທ່ອງທ່ຽວ ແລະ ການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ຜົນສຳເລັດໃນການພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ແກ່ສັງຄົມລາວໄດ້ຮັບຮູ້, ເຂົ້າໃຈຢ່າງເລິກເຊິ່ງ. ນອກຈາກນີ້ ຍັງເປັນກຳລັງຍູ້ແຮງທີ່ສຳຄັນໃນການໂຄສະນາບັນດາແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ແລະ ກະສິກຳຢ່າງຕໍ່ເນື່ອງ. ໃນໂອກາດທີ່ເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1, ທ່ານ ທອງຈັນ ລັດຕະນະປະດິດ ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ ໄດ້ມີຄຳເຫັນຕໍ່ກອງປະຊຸມໃນຫົວຂໍ້ ບົດບາດຂອງສື່ທ້ອງຖິ່ນໃນການສົ່ງເສີມການທ່ອງທ່ຽວຢູ່ເມືອງມໍລະດົກໂລກແຂວງຫຼວງພະບາງ. ເພື່ອເຮັດໃຫ້ການທ່ອງທ່ຽວມີການພັດທະນາ ແລະ ຄວາມຮັບຮູ້ຢ່າງກວ້າງຂວາງຈາກສັງຄົມ ທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຫຼາຍຂຶ້ນນັ້ນ, ສື່ມວນຊົນແຂວງຫຼວງພະບາງ ກໍແມ່ນພາກສ່ວນໜຶ່ງທີ່ສຳຄັນໃນການສົ່ງເສີມການທ່ອງທ່ຽວ, ໂດຍສະເພາະແມ່ນການໂຄສະນາເຜີຍແຜ່ການທ່ອງທ່ຽວ, ການພັດທະນາເສດຖະກິດສັງຄົມຂອງແຂວງ ແລະ ສົ່ງເສີມພາບພົດຂອງແຂວງຫຼວງພະບາງ ໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງ ທັງພາຍໃນ ແລະ ຕ່າງປະເທດ. ປັດຈຸບັນ, ສື່ທ້ອງຖິ່ນຂອງແຂວງຫຼວງພະບາງ ໄດ້ມີການພັດທະນາຈາກຮູບແບບສື່ດັ້ງເດີມ ສູ່ການສື່ສານແບບດິຈິຕອນ, ໂດຍມີທັງວິທະຍຸ, ໂທລະພາບ, ສື່ສິ່ງພິມ, ເວັບໄຊຂ່າວ ແລະ ສື່ສັງຄົມອອນລາຍ ເປັນຕົ້ນ ເຟສບຸກ, ຢູທູບ, ຕິກຕັອກ ແລະ ຊ່ອງທາງດິຈິຕອນອື່ນໆ ມານຳໃຊ້ໃນການເຜີຍແຜ່ຂ່າວສານ. ການຜະລິດເນື້ອໃນທີ່ມີຄວາມທັນສະໄໝ, ເຂົ້າເຖິງຜູ້ຮັບຂ່າວສານໄດ້ໄວ ແລະ ກວ້າງຂວາງກວ່າເກົ່າ, ໂດຍສະເພາະນັກທ່ອງທ່ຽວທີ່ເຂົ້າມາທ່ຽວຊົມເມືອງມໍລະດົກໂລກ. ປັດຈຸບັນສື່ທ້ອງຖິ່ນຂອງແຂວງຫຼວງພະບາງ ໄດ້ມີການພັດທະນາຮູບແບບສື່ດັ້ງເດີມ. ໃນໄລຍະຜ່ານມາ, ສື່ທ້ອງຖິ່ນພວກເຮົາກໍໄດ້ປະກອບສ່ວນຢ່າງຫຼວງຫຼາຍໃນການສ້າງພາບລັກຂອງຫຼວງພະບາງ ໃຫ້ເປັນຈຸດໝາຍປາຍທາງຂອງການທ່ອງທ່ຽວລະດັບສາກົນ, ໂດຍໄດ້ເອົາໃຈໃສ່ໂຄສະນາເຜີຍແຜ່ຜ່ານລາຍການວິທະຍຸ, ໂທລະພາບ, ສື່ສິ່ງພິມ ແລະ ສື່ອອນລາຍຕ່າງໆ ເປັນຕົ້ນແມ່ນເຜີຍແຜ່ຄຸນຄ່າຂອງມໍລະດົກໂລກ, ວັດທະນະທຳ, ຮີດຄອງປະເພນີ, ວິຖີຊີວິດ ແລະ ທ່ອງທ່ຽວຕ່າງໆຢ່າງຕໍ່ເນື່ອງ. ໃນການຜະລິດລາຍການສາລະຄະດີ, ຂ່າວ, ຄລິບວິດີໂອ ແລະ ສື່ອອນລາຍ, ນຳສະເໜີເສັ້ນທາງທ່ອງທ່ຽວໃໝ່, ປະສານກັບພາກການທ່ອງທ່ຽວໃນການໂຄສະນາງານບຸນປະເພນີ, ງານວາງສະແດງ ແລະ ກິດຈະກຳສຳຄັນຕ່າງໆ, ໂຄສະນາການອະນຸລັກມໍລະດົກ, ສິ່ງແວດລ້ອມ, ຄວາມເປັນລະບຽບ ແລະ ການທ່ອງທ່ຽວແບບຍືນຍົງ, ສ້າງການຮັບຮູ້ຕໍ່ສາທາລະນະ, ຊ່ວຍຟື້ນຟູຂະແໜງການທ່ອງທ່ຽວໄດ້ກັບມາເຕີບໂຕຢ່າງຕໍ່ເນື່ອງ. ໃນແຕ່ລະປີນັກທ່ອງທ່ຽວເຂົ້າມາຫຼວງພະບາງເພີ່ມຂຶ້ນ, ເຊິ່ງສະແດງອອກປີ 2024 ມີນັກທ່ອງທ່ຽວເຂົ້າມາຫຼວງພະບາງທັງໝົດ 2.6 ລ້ານຄົນ, ທຽບໃສ່ປີ 2025 ມີຜູ້ເຂົ້າມາທ່ຽວຊົມທັງໝົດ 3.5 ລ້ານຄົນ. ເຫັນໄດ້ວ່າມີທ່າອ່ຽງເພີ່ມຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມາຂ້າງເທິງນັ້ນ, ສື່ທ້ອງຖິ່ນພວກເຮົາຍັງມີບາງດ້ານທີ່ຍັງມີຂໍ້ຈຳກັດ ແລະ ຕ້ອງໄດ້ສືບຕໍ່ປັບປຸງ ຄື ການຜະລິດເນື້ອຫາຂໍ້ມູນຂ່າວສານດິຈິຕອນທີ່ທັນສະໄໝ ແລະ ເປັນຫຼາຍພາສາກ່ຽວກັບການທ່ອງທ່ຽວ ຍັງມີຈຳນວນຈຳກັດ, ບຸກຄະລາກອນສື່ມວນຊົນຍັງຂາດທັກສະດ້ານດິຈິຕອນ, ການຖ່າຍພາບ, ການຕັດຕໍ່ ແລະ ການສື່ສານຜ່ານແພລດຟອມໃໝ່. ອຸປະກອນເຕັກໂນໂລຊີບາງສ່ວນຍັງບໍ່ທັນສະໄໝ, ການປະສານຂໍ້ມູນລະຫວ່າງສື່, ຂະແໜງການທ່ອງທ່ຽວ, ທ້ອງຖິ່ນ ແລະ ພາກທຸລະກິດຍັງບໍ່ຕໍ່ເນື່ອງ, ການຕິດຕາມ ແລະ ວັດແທກຜົນຂອງການປະຊາສຳພັນຜ່ານສື່ອອນລາຍຍັງບໍ່ເປັນລະບົບ, ງົບປະມານຮັບໃຊ້ຍັງບໍ່ທັນຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງໜ້າວຽກຕົວຈິງ. ພັດທະນາບຸກຄະລາກອນສື່, ຍົກລະດັບຄວາມຮູ້ດິຈິຕອນ, AI, ຖານຂໍ້ມູນຂ່າວ ແລະ ການຜະລິດສື່ແບບປະສົມປະສານໃຫ້ໜ້າສົນໃຈ ແລະ ເຂົ້າໃຈງ່າຍ, ຜະລິດເນື້ອຫາສ້າງສັນ, ສ້າງຂໍ້ມູນການທ່ອງທ່ຽວແບບຫຼາກຫຼາຍພາສາ ໃຫ້ສອດຄ່ອງກັບພຶດຕິກຳຂອງຜູ້ບໍລິໂພກຍຸກໃໝ່, ເພີ່ມທະວີການຮ່ວມມື, ເສີມຂະຫຍາຍການປະສານງານລະຫວ່າງພາກລັດ, ເອກະຊົນ, ອົງການອະນຸລັກ ແລະ ຊຸມຊົນ, ຂະຫຍາຍສູ່ສາກົນ, ນຳໃຊ້ເຕັກໂນໂລຊີດິຈິຕອນ ເພື່ອຜະລິດ ແລະ ເຜີຍແຜ່ສື່ໃຫ້ເຂົ້າເຖິງຕະຫຼາດຕ່າງປະເທດ, ສ້າງເນື້ອຫາທີ່ດຸ່ນດ່ຽງລະຫວ່າງການໂຄສະນາທ່ອງທ່ຽວ ແລະ ການອະນຸລັກມໍລະດົກໂລກ, ປະເມີນຜົນຢ່າງເປັນລະບົບ, ສ້າງກົນໄກຕິດຕາມ ແລະ ປະເມີນຜົນການສື່ສານ ເພື່ອເອົາມາປັບປຸງວຽກງານຢ່າງຕໍ່ເນື່ອງ, ປູກຈິດສຳນຶກສັງຄົມ, ໂຄສະນາໃຫ້ປະຊາຊົນເຫັນຄວາມສຳຄັນຂອງການອະນຸລັກ ຄວບຄູ່ໄປກັບການພັດທະນາການທ່ອງທ່ຽວ, ຮັບປະກັນງົບປະມານ, ຕອບສະໜອງງົບປະມານໃຫ້ພຽງພໍ ແລະ ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າວຽກຕົວຈິງ. ເວົ້າລວມແລ້ວ, ສື່ທ້ອງຖິ່ນແມ່ນມີບົດບາດສຳຄັນຫຼາຍດ້ານຕໍ່ການສົ່ງເສີມການທ່ອງທ່ຽວຢູ່ເມືອງມໍລະດົກໂລກ, ເປັນກຳລັງສຳຄັນໃນການເຜີຍແຜ່ຄຸນຄ່າມໍລະດົກໂລກຫຼວງພະບາງ, ສົ່ງເສີມການທ່ອງທ່ຽວ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ແລະ ຈຳເປັນຕ້ອງສືບຕໍ່ຍົກສູງຄຸນນະພາບວຽກງານສື່ມວນຊົນໃຫ້ສອດຄ່ອງກັບຍຸກສະໄໝ. ທ່ານຜູ້ຊົມ, ໃນວັນທີ 22 ກໍລະກົດ 2026 ທີ່ຜ່ານມາ, ທະນາຄານຮ່ວມພັດທະນາມະຫາຊົນ JDB ໄດ້ເປີດກອງປະຊຸມສະຫຼຸບຜົນການດຳເນີນທຸລະກິດ 6 ເດືອນຕົ້ນປີ ແລະ ວາງທິດທາງການດຳເນີນທຸລະກິດ 6 ເດືອນທ້າຍປີ 2026 ທີ່ສຳນັກງານໃຫຍ່ທະນາຄານຮ່ວມພັດທະນາມະຫາຊົນ ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ ໂດຍພາຍໃຕ້ການເປັນປະທານຂອງທ່ານ ສຸນທອນ ຈັນທະວົງ ປະທານສະພາຜູ້ບໍລິຫານທະນາຄານຮ່ວມພັດທະນາມະຫາຊົນ, ພ້ອມດ້ວຍຄະນະຜູ້ບໍລິຫານ, ຄະນະພະແນກ, ໜ່ວຍບໍລິຫານພາຍໃນນະຄອນຫຼວງວຽງຈັນ ແລະ ບັນດາໜ່ວຍບໍລິການຕ່າງແຂວງ ໄດ້ເຂົ້າຮ່ວມກອງປະຊຸມຜ່ານລະບົບວິດີໂອຄອນເຟີເຣັນ ເຊິ່ງເປັນກຽດກ່າວເປີດກອງປະຊຸມຢ່າງເປັນທາງການ ໂດຍແມ່ນທ່ານນາງ ຄອນສະຫວັນ ວິຊາເທບ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ. ກອງປະຊຸມໄດ້ມີການຮັບຟັງການລາຍງານເຖິງຜົນສຳເລັດວຽກງານຫຼາຍດ້ານໃນໄຕມາດ 2 ຂອງປີ 2026 ທີ່ຜ່ານມາ, JDB ສ້າງຍອດຊັບສິນລວມປະຕິບັດໄດ້ 84 ສ່ວນຮ້ອຍຂອງແຜນການປີ 2026, ມີຍອດລາຍຮັບລວມເມື່ອທຽບໃສ່ປີ 2026 ສາມາດປະຕິບັດໄດ້ 55.64 ສ່ວນຮ້ອຍ, ການສະໜອງສິນເຊື່ອປະຕິບັດໄດ້ 88 ສ່ວນຮ້ອຍ ເມື່ອທຽບໃສ່ແຜນການປີ 2026. ດ້ານຜົນຂອງການດຳເນີນທຸລະກິດໃນໄຕມາດ 2 ຂອງ JDB ສາມາດສ້າງລາຍຮັບຫຼັງຫັກອາກອນປະຕິບັດໄດ້ 38.17 ສ່ວນຮ້ອຍ ທຽບໃສ່ແຜນການປີ 2026. ຕົວເລກຜົນສຳເລັດອັນທີ່ໂດດເດັ່ນບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງການເຕີບໂຕຢ່າງຕໍ່ເນື່ອງ, ແຕ່ຍັງເປັນສິ່ງທີ່ຢັ້ງຢືນເຖິງຄວາມໝັ້ນຄົງທາງດ້ານຖານະທາງການເງິນ ແລະ ຄວາມສາມາດໃນການບໍລິຫານຄວາມສ່ຽງທີ່ມີປະສິດທິພາບສູງ ພາຍໃຕ້ພາວະເສດຖະກິດທີ່ມີຄວາມຜັນຜວນ, ເຮັດໃຫ້ JDB ຍັງຄົງເປັນທະນາຄານທຸລະກິດຊັ້ນນຳທີ່ໄດ້ຮັບຄວາມໄວ້ວາງໃຈ ແລະ ມີສະພາບຄ່ອງທີ່ແຂງແຮງ, ພ້ອມທີ່ຈະຮອງຮັບການບໍລິການລູກຄ້າໃນທຸກລະດັບຢ່າງມີສະຖຽນລະພາບ. ກອງປະຊຸມຄັ້ງນີ້ໄດ້ມີການປັບໂຄງຮ່າງການຈັດຕັ້ງຂອງສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ ແລະ ໂຄງຮ່າງການຈັດຕັ້ງຂອງຄະນະອຳນວຍການ, ໂດຍໄດ້ມີການມອບຮັບໜ້າທີ່ຂອງສະພາຜູ້ບໍລິຫານ ແລະ ຄະນະອຳນວຍການຊຸດເກົ່າ ໃຫ້ແກ່ຄະນະສະພາບໍລິຫານ ແລະ ອຳນວຍການຊຸດໃໝ່ຢ່າງເປັນທາງການ. ຈາກນັ້ນກໍໄດ້ມີການຮັບຟັງການໂອ້ລົມຈາກທ່ານ ເອກະພັນ ພະພິທັກ ປະທານຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ສາມາດປະຕິບັດໄດ້ໃນໄຕມາດ 2 ທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນເຖິງສະພາບເສດຖະກິດຂອງໂລກຍັງມີຄວາມຫຍຸ້ງຍາກໃນພາວະຊະລໍຕົວ, ສະພາບການຂອງໂລກມີການຜັນແປໄປຢ່າງສັບສົນ. ທ່ານຮຽກຮ້ອງໃຫ້ຄະນະຜູ້ບໍລິຫານຊຸດໃໝ່, ພະນັກງານທຸກຄົນເອົາໃຈໃສ່ວຽກງານຂອງຕົນໃຫ້ດີຂຶ້ນກວ່າເກົ່າ ເພື່ອບັນລຸເປົ້າໝາຍທີ່ວາງໄວ້ ແລະ ສືບຕໍ່ຮັກສາຄວາມສາມັກຄີເປັນປຶກແຜ່ນ ເພື່ອໃຫ້ບັນລຸຜົນສຳເລັດທີ່ວາງໄວ້. ທະນາຄານຮ່ວມພັດທະນາມະຫາຊົນມຸ່ງໝັ້ນພັດທະນາການບໍລິການທີ່ເປັນເລີດ, ວ່ອງໄວ ແລະ ທັນສະໄໝ, ເຊື່ອມຕໍ່ກັບສາກົນ, ຖືເອົາຄວາມຕ້ອງການຂອງລູກຄ້າເປັນຫຼັກ, ພັດທະນາຜະລິດຕະພັນທາງການເງິນໃໝ່ຢ່າງສະໝ່ຳສະເໝີດ້ວຍລະບົບເຕັກໂນໂລຊີທີ່ທັນສະໄໝ, ປະສານກັບການບໍລິການທີ່ໂດດເດັ່ນຂອງພະນັກງານ, ສ້າງຜົນປະໂຫຍດສູງສຸດໃຫ້ແກ່ທຸກພາກສ່ວນ, ເປັນສ່ວນສຳຄັນໃນການພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ແລະ ທະນາຄານຮ່ວມພັດທະນາມະຫາຊົນເຕີບໃຫຍ່ໄປພ້ອມກັນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.